ຊິມາເຮັດຫຍັງນໍ? ຜັດວຸ້ນເສັ້ນ ຫຼືວ່າພາສາລາວເຂົາຮ້ອງລ່ອນ ເສັ້ນລ່ອນ ແບບນີ້ເລີຍ. ວັດຖຸດິບເຮົາກໍຈະມີຫຼາຍເລີຍ. ອັນນີ້ກໍຈະເປັນອັນກະຫຼ່ຳກັບຜັກບຸ້ງ ແລ້ວກໍຈະມີໝາກເຜັດ ກະທຽມ ໝູສາມຊັ້ນ. ອັນນີ້ກໍຈະເປັນເສັ້ນວຸ້ນເສັ້ນ ຫຼືວ່າເສັ້ນລ່ອນ ພາສາລາວເອີ້ນວ່າເສັ້ນລ່ອນ. ຂັ້ນຕອນຕໍ່ໄປແມ່ນເຮົາຈະໝັກເສັ້ນລ່ອນໄວ້ເນາະ ເພື່ອໃຫ້ມັນເຂົ້າເນື້ອເຂົ້າໜັງ. ເຮົາຈະໃຊ້ສ່ວນປະສົມຂອງມັນແມ່ນສະອິ້ວ. ໂອເຄ ປະມານນີ້. ເຮົາໃສ່ນ້ຳມັນໄປໜ້ອຍໜຶ່ງ ຫຼືວ່າຫຼາຍກໍໄດ້ຕາມໃຈທີ່ມັກເນາະ. ອັນໃດ ໃສ່ກະທຽມລົງໄປ ເອົາກະທຽມມາໃສ່ແມ່. ເອົາ ນີ້ຊິນະ ຕາມດ້ວຍ ໝາກເຜັດ ກະທຽມຫອມ ແລ້ວກໍຄ່ຽວໃຫ້ເຂົ້າກັນ. ມັນຈະແຕກມາເລີຍ. ແລ້ວ ຈາກນັ້ນກໍໃສ່ໝູໄປເລີຍ. ໝູໃສ່ຕາມຄວາມມັກເລີຍ. ໃຜມັກກິນອ່ອນກໍໃສ່ຫຼາຍ ໃຜມັກອ່ອນກໍບໍ່ຕ້ອງໃສ່. ໃສ່ເກືອລົງໄປໜ້ອຍໜຶ່ງ. ອັນນີ້ກິນເຄັມກໍໃສ່ຫຼາຍ. ໃສ່ແປ້ງນົວໜ້ອຍໜຶ່ງ. ຜົງຊູລົດ. ແລ້ວ ໃສ່ນ້ຳຕານໄປໜ້ອຍໜຶ່ງ. ໃຜມັກຫວານກໍໃສ່ຫວານ ໃສ່ຫຼາຍໆເດີ້. ຕໍ່ໄປກໍເອົາຜັກລົງໄປ. ຜັກທີ່ເຮົາຕຽມມາເຮົາກໍໃສ່ໄປເລີຍ. ເຮົາກໍທຳການຜັດ ຜັດ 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 ມັນກໍ ຊິເປັນສີແບບຈາງໆເລີຍເນາະ. ບໍ່ໄດ້ອອກ ບໍ່ໄດ້ອອກອາກາດ. ຄລິບໃໝ່ຂອງເພິ່ນ ເພາະວ່າເຮົາໃສ່ໝາກເຜັດຫຼາຍ. ເລື່ອງກໍຊິກົດ ມັນເປັນສີຈາງໆ. ສຳລັບໃຜທີ່ມັກເນາະ ຄລິບວິດີໂອນີ້ກໍຝາກກົດຕິດຕາມຊ່ອງເບນແຊນແນວເດີ ແລ້ວກໍກົດຊັບສະໄຄຣບ໌ ຫຼືວ່າຊັບສະໄຄຣບ໌ຂອງເຮົາແດ່. ຜັດເຂົ້າໄປ ຜັດຈົນຜັດ. ຫຼັງຈາກທີ່ເຮົາຜັດພໍປະມານແລ້ວ ເຮົາກໍເອົາເສັ້ນລ່ອນລົງໄປເລີຍ ແລ້ວກໍຜັດ ຜັດເຂົ້າໄປ. ດຽວເຮົາຈະສະອິ້ວລົງໄປອີກໜ້ອຍໜຶ່ງ ສະອິ້ວ ແລ້ວກໍໃສ່ຊອດຫອຍ ຊອດນ້ຳມັນຫອຍລົງໄປໜ້ອຍໜຶ່ງ. ໃສ່ຫຍັງ ໃສ່ຫຍັງ ຜັດເຂົ້າໄປ. ຮູ້ສຶກວ່າຫຼາຍຂຶ້ນ ຫຼາຍຂຶ້ນ. ຜັດເຂົ້າໄປ. ເປັນຕາກິນບໍ່? ໜ້າກິນບໍ່? ຜັດຈົນກວ່າແບບເສັ້ນລ່ອນມັນຈະສຸກເນາະ ແລ້ວເຮົາກໍຈະກິນໄດ້ເລີຍ. ຍັງ ຍັງ. ແລ້ວກໍໃສ່ພິກໄທ ໃສ່ພິກໄທດຳນຳ. ເອົາພິກໄທທີ່ໃສ່ນຳ. ຍັງໄຂ່ ແບບຂັ້ນຕອນສຸດທ້າຍກໍຄືໄຂ່ລົງໄປ. ກໍຜັດ. ເປັນອັນເສັດສິ້ນເນາະ. ດຽວເຮົາຈະຕັກໃສ່ຈານໃຫ້ທ່ານຜູ້ຊົມໄດ້ເບິ່ງກັນເລີຍເນາະ. ນີ້ມັນກໍຈະເປັນ ຫຼັງຈາກຜັດແລ້ວແລ້ວເນາະ ຕັກໃສ່ຈານກໍຈະມີໜ້າຕາແບບນີ້. ແຊບ. ເອົາ ຊິມ ກິນ.